ສະບາຍດີທ່ານຜູ້ຊົມ ວັນນີ້ເຮົາມາທ່ຽວຊົມຕາດນ້ຳແຂງແຫ່ງນີ້ເນາະ ເຊິ່ງວັນນີ້ກະທາງບ້ານທາງສະຕາງແຮ່ ພ້ອມດ້ວຍອົງການຈັດຕັ້ງເນາະ ອົງການຈັດຕັ້ງຂອງເມືອງ ແລ້ວກໍຄືບ້ານທາງສະຕາງໃຫຍ່ເນາະ ໄດ້ມາເຮັດພິທີ ໂດຍນຳເອົາອັນໝູເນາະ ແລ້ວກະໄກ່ເນາະ ມາເຮັດພິທີ ເພື່ອຂອບເຈົ້າທີ່ເຈົ້າທານ ສະຖານທີ່ແຫ່ງນີ້ເນາະ ຕາດນ້ຳແຂງ ຈະມີໂຄງການທີ່ເຈົ້າຈະມາເລີ່ມໂຄງການກໍ່ສ້າງເນາະ ໃນພາຍໃນເດືອນນີ້ເນາະ ແລ້ວກະປັດຈຸບັນນີ້ກະມີບັນດານັກທ່ອງທ່ຽວເນາະ ພາຍໃນເມືອງເຮົານີ້ແຫຼະເນາະ ໄດ້ພາກັນມາທ່ຽວຊົມຢ່າງເປັນຂະບວນ ຄ່ອນຂ້າງໜາແໜ້ນຢູ່ ຢ່າງທີ່ນີ້ເນາະ. ເປັນຈັ່ງໃດນັ້ນ ພາທ່ານຜູ້ຊົມໄປຮັບຊົມກັນເລີຍເນາະ ດຽວນີ້ເນາະ ໄປເລີຍ. ອັນນີ້ກໍຈະເປັນບັນດາທາງບ້ານ ແລ້ວກໍອົງການຈັດຕັ້ງເນາະ ທີ່ວ່າໄດ້ນຳເອົາສັດມາມອບໃຫ້ສະຖານແຫ່ງນີ້ເນາະ. ປັດຈຸບັນນີ້ກໍນັ່ງລໍຖ້າ ກຽມຈະເຮັດພິທີເນາະ. ອັນນີ້ແມ່ນຂອງກິນລາວໄຮ່ເນາະ ລາວໄຮ່ເຮັດພິທີເດີນີ້ ເບິ່ງເຂົ້າຄົວຊີ້ນໝູນີ້ ກຳລັງເຮັດພິທີຮີດຄອງລ້ຽງຜີຕາບຢູ່ຕາດນ້ຳແຫ້ງ. ຄັບ ເຈົ້າ. ອັນນີ້ກໍແມ່ນອ້າຍລ້ຽງເນາະ ເອື້ອຍລ້ຽງເນາະ ທີ່ວ່າປັດຈຸບັນນີ້ກຳລັງເລັ່ງເຮັດຄົວກິນ ເພື່ອເປັນການຂອບເຈົ້າຖິ່ນເຈົ້າທານເນາະ. ກໍຄືສະຖານທີ່ນ້ຳຕົກຕາດ ອັນນ່າ ທີ່ສັກສິດແຫ່ງນີ້ແຫຼະເນາະ. ຫາກວ່າທ່ານໃດເນາະ ທີ່ວ່າມາທ່ຽວມາຊົມແລ້ວກໍຫ້າມນຳເອົາສິ່ງຕ້ອງຫ້າມ ກໍຄືແບ້ ແລ້ວກໍງົວເນາະ ທີ່ວ່າທາງບ້ານເພິ່ນຫ້າມເນາະ. ນີ້ເປັນສະຖານທີ່ສັກສິດເນາະ ຫ້າມນຳເຂົ້າມາກິນສະຖານທີ່ແຫ່ງນີ້ເນາະ ເພື່ອເປັນສະຖານທີ່ສັກສິດຕາມຄວາມເຊື່ອຂອງຊາວບ້ານເນາະ ເຈົ້າເຄີຍປະຕິບັດກັນມາເນາະ. ແລະນີ້ກໍເປັນສະຖານທີ່ ອັນນ່າ ເປັນຫິ້ງເນາະ ທີ່ວ່າເຄົາລົບບູຊາເນາະ ເປັນສະຖານທີ່ມາຂອບມາໄຫວ້ ມາຂອບມາລາເຈົ້າຖິ່ນແຫ່ງນີ້ເນາະ ທີ່ເຮັດບໍ່ຊາວບ້ານເນາະ ກໍຈະຕັ້ງບ້ານເຈົ້າມາລໍຖ້າເຮັດພິທີນີ້ເນາະ. ຈັ່ງໃດພໍ່ ທີ່ວ່າມາເຮັດພິທີນີ້ເພື່ອຫຍັງເນາະ? ເພື່ອຫຍັງ? ກໍເພື່ອໃຫ້ບ້ານໃຫ້ເມືອງ ໃຫ້ພໍ່ແມ່ປະຊາຊົນໃຫ້ມັນປົກປັກຮັກສາຢູ່ບ້ານເຮົານີ້ ເພື່ອຄວາມປອດໄພ ແບບເລື່ອງເຂົາແຫຼ່ງທ່ອງທ່ຽວເຂົ້າມາທ່ຽວນີ້ ເຂົາບໍ່ເຮັດແບບນີ້ກໍແບບວ່າເຂົາສັບສົນວ່າຜິດອີ່ຕົວນີ້ ຜິດອີ່ຕົວນັ້ນ ອັນນີ້ເອົາໝູເອົາໄກ່ມາແປງ ເວົ້າເລື່ອງຮີດເລື່ອງຄອງໃຫ້ເຂົາປົກປັກຮັກສາ ແບບວ່າມັນມີຮີດມີຄອງມີກ່ອນມາແດ່. ອໍ ຕາມຄວາມເຊື່ອທີ່ວ່າທາງບ້ານເຮົາເຄີຍປະຕິບັດກັນມາເນາະ ເຊື່ອສະຖານທີ່ແຫ່ງນີ້ເປັນສະຖານທີ່ສັກສິດເນາະ ເຊື່ອມື້ນີ້ແມ່ນໄດ້ນຳເອົາສັດເນາະ ຄືເປັນຕົວໝູຕົວໄກ່ເນາະ ໄດ້ມາບະມາລ້ຽງ ມາຂອບເຈົ້າທີ່ເຈົ້າທານແຫ່ງນີ້ເນາະ ເພື່ອວ່າໂຄງການເຂົາເຈົ້າມາດຳເນີນການກໍ່ສ້າງເນາະ ໃຫ້ມັນລຸລ່ວງໄປດ້ວຍດີເນາະ ຫ້າມມີແນວມາກັ້ງມາບັງເນາະ. ດຽວນີ້ຍັງລໍຖ້າຫຍັງໄດ້ນີ້? ຖ້າເຂົາຂົ້ວໄກ່ ຂົ້ວໝູຕົ້ມໃຫ້ສຸກ ປ້ອນ ເນາະ ປ້ອນຕົວນີ້ເນາະ ຕົວນີ້ເນາະ. ນະ ອໍ ຄືວ່າ ອັນນ່າ ເລື່ອງຮີດຄອງປະເພນີຂອງບ້ານເຮົານີ້ ກະລຳແຕ່ສອງບັນຫາເນາະ ບັນຫາທີໜຶ່ງມັນຊີ້ນງົວ ບັນຫາທີສອງມັນຊີ້ນແບ້ ອັນນີ້ເຮັດແລ້ວກໍບໍ່ໄດ້ ມັນເຮັດຜິດ ຊີ້ນແບ້ມັນບໍ່ມັກສຸດເລີຍ ງົວບໍ່ມັກສຸດເລີຍ ຊີ້ນຄວາຍດອນກໍຢ່າງ ດຳກໍຢ່າງ ບໍ່ເປັນຫຍັງ ຊີ້ນໄກ່ເປັນຫຍັງ ເປັດບໍ່ເປັນຫຍັງ. ອໍ ສອງບັນຫາເລີຍ ບັນຫາໜຶ່ງມັນຊີ້ນງົວ ບັນຫາສອງມັນຊີ້ນແບ້ ເດັດຂາດບໍ່ໄດ້. ເຮົາຊິວ່າມັນມີແບ້ ເຮົາຊິວ່າລຸລ່ວງໃຫ້ມັນຮູ້ ຫ້າມນຳເອົາມາ ຜິດແລ້ວ ທາງບ້ານເຮົາກໍມີບັນຫາເນາະ ອັນນ່າ ກິນບໍ່ແຊບ ນອນບໍ່ຫຼັບແລ້ວເນາະ ນີ້ເນາະ. ຂອບໃຈ. ເບິ່ງຫິ້ງກ່ອນເດີ. ອັນນີ້ກໍມາລໍຖ້າແຕ່ເຊົ້ານີ້ເນາະ. ເນາະ ອັນນີ້ກໍເປັນອັນນ່າ ເຖົ້າແກ່ເນາະ ທີ່ວ່າເປັນນາຍໜ້າຕາງໜ້າເນາະ ເອົາຂັນມາບາດຫິ້ງເນາະ ເພື່ອສັກກາລະບູຊາ. ເພາະວ່າລູກຫຼານເຮົາຄົນອື່ນວ່າ ເອີ ເພິ່ນມີຢູ່ແບບນີ້ ສັດທາຫຼານເຮົາຫຼາຍ ໂອເຄ. ໂອ້ ຖືວ່າຜ່ານມາ ໂອ້ ລົງມາທ່ຽວນ້ຳບັກຫຼາຍເດ້. ໂອ້ ນ້ຳຕົກສົງສັນງາມ. ເຢັນດີເນາະ ຢູ່ນີ້ເນາະ. ນີ້ແມ່ນຫິ້ງເນາະ ອັນຫິ້ງບູຊາເນາະ ເພື່ອຄອບເຈົ້າຖິ່ນເຈົ້າຖານ. ອັນນີ້ກໍເນາະ ຕາມຄວາມເຊື່ອເນາະ ທາງບ້ານ ເພື່ອນຳ ຈຸດນີ້ເປັນຈຸດທີ່ວ່ານ້ຳຕົກລົງມາເນາະ ເມື່ອກ່ອນຫັ້ນເນາະ ທີ່ວ່ານ້ຳແຫ້ງແລ້ວ ເຂົາເຈົ້າກໍໄດ້ມາປະນັ້ນເນາະ ຕົ້ນໄມ້ທຳມະຊາດສວຍສົດງົດງາມ. ທຳມະຊາດນ້ຳຕົກຕາດ ມາສຳຜັດຕົວຈິງເດີພີ່ນ້ອງ. ນ້ຳຕົກຕາດງາມອີ່ຫຼີ. ຕົວນີ້ແມ່ນຊັ້ນໜຶ່ງເນາະ ຕົວນີ້ກໍເປັນນ້ຳລອດ ອັນນັ້ນແມ່ນບັນດາແຂກເນາະ ນັກທ່ອງທ່ຽວພາຍໃນເມືອງຮຸນເຮົານີ້ແຫຼະເນາະ ທີ່ມາທ່ຽວຊົມກັນເນາະ ໃນຕອນເຊົ້າຂອງວັນທີ 9 ເນາະ ຂອງມື້ນີ້ເນາະ ເພື່ອບັນຍາກາດແມ່ນມີຄວາມຟົດຟື້ນຫຼາຍເນາະ. ຮຽກຮ້ອງບັນດາແຂກເດີ ຖ້າໃດຢາກມາຊົມ ທ່ຽວມາຊົມກໍມາໄດ້ເນາະ ຖືວ່າທາງອັນນ່າ ຕາດນີ້ເຂົາເຈົ້າເປີດເປັນທາງການເນາະ ມາທ່ຽວຊົມ ເພາະວ່າຈະເປັນນອກວົງທາງການ ໃນວັນລາຊະການໄດ້ເນາະ. ເທື່ອມື້ນີ້ເປັນວັນເສົາແດ່ ເຂົາເຈົ້າເລີຍພາກັນທ່ຽວມາຊົມເບິ່ງເນາະ ນ້ຳຕົກຕາດ. ເຈົ້າມາເປີດຮ້ານຢູ່ແຖວນີ້ເນາະ.